ມື້ນີ້ທີມງານເຮົາກໍເລີກວຽກເລີກງານເດິກແດ່ພີ່ນ້ອງເອີຍ ເພາະວ່າບໍ່ແມ່ນຫຍັງດອກ ຊ່ວງນີ້ເນາະ ຊ່ວງງານຊຸມພີ່ນ້ອງ ງານແບບກຳລັງຄຶກຄື້ນແຮງອີ່ຫຼີເນາະ. ໂອ້ຍ ເຮັດງານເປັນເຮັດທຸກຄົນເອີຍ ຄລິບກໍຈົນບໍ່ໄດ້ຖ່າຍພີ່ນ້ອງເອີຍ ບໍ່ແມ່ນຫຍັງດອກເນາະ. ພີ້ກໍມາຖ່າຍຖະໜົນຫົນທາງ ອັນນີ້ເວລາກັບບ້ານກັບຊ່ອງກັບຫໍກັບຫ້ອງຊ່ອງຫ້ອງເຊົ່າພີ້ແຫຼະທຸກຄົນ ແລ້ວກໍມາຖ່າຍພາບບັນຍາກາດນີ້ແຫຼະໃຫ້ທຸກຄົນເບິ່ງ ຢ່າຟ້າວເບື່ອ ຢ່າຟ້າວໜ່າຍກັນເດີພີ່ນ້ອງ. ກໍຝາກທຸກຄົນກົດໄລ້ກົດແຊໃຫ້ເດີ ເຫັນຄລິບຊ່າງໜຸ່ມກໍຢ່າຟ້າວປັດໜີຫຼາຍເດີ. ມາເຮັດວຽກເຮັດງານຢູ່ກຸງເທບກຸງໄທກໍບໍ່ແມ່ນຊິສຳບາຍເດີພີ່ນ້ອງ ເບິ່ງເອົານີ້ແຫຼະເດີ ທຸກຍາກປາກໝອງຄືກັນຫັ້ນແຫຼະເນາະ. ຜູ້ໃດຊິມາເຮັດວຽກເຮັດງານຢູ່ໄທກໍຄິດເບິ່ງດີໆ ແລ້ວກໍເບິ່ງຄລິບຫຼາຍໆແດ່ເນາະ. ຄົນທີ່ເຂົາມາເຮັດວຽກເຮັດງານຢູ່ໄທກໍປະສົບຜົນສຳເລັດກໍຫຼາຍເນາະ ແລ້ວກໍຜູ້ບໍ່ມີຫຍັງມາ ແລ້ວກໍເມືອແຕ່ໂຕກໍຫຼາຍເນາະ. ຜູ້ທີ່ມາແລ້ວບໍ່ມີເງິນຮອດຈ້າງລົດ ຄ່າລົດຊິກັບບ້ານກໍຍັງມີພີ່ນ້ອງ ມັນຫຼາຍເນາະ ເວົ້າກັນບໍ່ໄດ້ດອກເລື່ອງແບບນີ້ເນາະ. ແລ້ວແຕ່ບຸນໃຜໝານໃຜໝານມັນພີ່ນ້ອງ ວາດສະໜາໃຜມັນເນາະ ມັນບໍ່ຄືກັນ ຄົນແຕ່ລະຄົນເນາະ ແລະກໍໜ້າວຽກໜ້າງານຂອງແຕ່ລະຄົນມັນກໍບໍ່ຄືກັນອີກເນາະ ວ່າງານໜັກງານເບົາ ງານຈັ່ງໃດກະ ຄັນຂຶ້ນຊື່ວ່າງານ ກໍຄືວ່າເຮັດງານ ແລ້ວກໍເມື່ອຍຄືກັນຫັ້ນແຫຼະພີ່ນ້ອງ. ບໍ່ມີໃຜດອກວ່າຊິສະບາຍ ບໍ່ມີງານໃດດອກວ່າຊິນັ່ງຊິນອນ ເຮັດວຽກເຮັດງານກໍຈັ່ງຊີ້ແຫຼະພີ່ນ້ອງເອີຍ. ກໍຄືທີມງານຂ້ອຍ ແລ້ວກໍຂ້ອຍກັບເມຍຂ້ອຍນີ້ແຫຼະ ຕື່ນເດິກເລີກເຊົ້າມາແລ້ວກໍເຮັດຢູ່ເຮັດກິນ ຕຽມເຂົ້າຕຽມຂອງ ກໍອອກໄປເຮັດວຽກເຮັດງານນີ້ແຫຼະພີ່ນ້ອງ. ຝາກເຖິງຄົນລາວເນາະ ທຸກຄົນທີ່ມາເຮັດວຽກເຮັດງານຢູ່ໄທກະຊ່ອຍກັນເກັບຊ່ອຍກັນກຳຫັ້ນແຫຼະເນາະ ເບິ່ງຕິຄວາມຍາກຄວາມລຳບາກເຮົາເນາະ.